ໃນຕອນບ່າຍຂອງວັນທີ 17 ກຸມພາ 2026 ພະແນກການເງິນນະຄອນຫຼວງວຽງຈັນ ຈັດພິທີປະກາດບົ່ງຕົວແຕ່ງຕັ້ງຄະນະໜ່ວຍພັກທີ່ຂຶ້ນກັບຄະນະພັກຮາກຖານພະແນກການເງິນນະຄອນຫຼວງວຽງຈັນ ພາຍໃຕ້ການເປັນປະທານໂດຍສະຫາຍ ສິລິລາດ ທົງສິນທອງເພັງ ຮອງເລຂາຄະນະບໍລິຫານງານພັກນະຄອນຫຼວງວຽງຈັນ, ຮອງເຈົ້າຄອງນະຄອນຫຼວງວຽງຈັນ, ມີສະຫາຍ ປະລິນຍາເອກ ພູທອນ ແກ້ວດວງດີ ກຳມະການປະຈຳພັກ, ຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ, ສະຫາຍ ວຽງສາລີ ອິນທະພົມ ກຳມະການພັກນະຄອນຫຼວງວຽງຈັນ ພ້ອມດ້ວຍເລຂາຄະນະພັກຮາກຖານ, ຄະນະພະແນກການເງິນນະຄອນຫຼວງວຽງຈັນ, ສະມາຊິກພັກ, ພະນັກງານຂອງພະແນກການເງິນສາມຂະແໜງສາຍຕັ້ງ ແລະ ແຂກຮັບເຊີນເຂົ້າຮ່ວມ. ໃນກອງປະຊຸມ, ສະຫາຍ ບົວລີ ຫຼວງລາດ ຮອງຫົວໜ້າຄະນະຈັດຕັ້ງນະຄອນຫຼວງວຽງຈັນ ຂຶ້ນຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງຄະນະໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ ທີ່ຂຶ້ນກັບຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ ໂດຍອີງຕາມກົດລະບຽບພັກປະຊາຊົນປະຕິວັດລາວ ສະໄໝທີ 11, ມະຕິຂອງຄະນະບໍລິຫານງານສູນກາງພັກ ສະບັບເລກທີ 03/ຄບສພ ລົງວັນທີ 12 ມີນາ 2025 ວ່າດ້ວຍການປັບປຸງກົງຈັກການຈັດຕັ້ງ ແລະ ຄຳແນະນຳຂອງຄະນະເລຂາທິການສູນກາງພັກ ສະບັບເລກທີ 483/ຄລສພ ລົງວັນທີ 4 ເມສາ 2025 ກ່ຽວກັບການປັບປຸງກົງຈັກການຈັດຕັ້ງ, ອີງຕາມໜັງສືສະເໜີຂອງຄະນະພັກຮາກຖານ ພະແນກການເງິນນະຄອນຫຼວງວຽງຈັນ ສະບັບເລກທີ 50/ຄພຮຖກງ ນວ ລົງວັນທີ 26 ພະຈິກ 2025 ແລະ ໜັງສືສະເໜີຂອງຄະນະຈັດຕັ້ງນະຄອນຫຼວງວຽງຈັນ ສະບັບເລກທີ 1219/ຄຈນວ ລົງວັນທີ 4 ທັນວາ 2025 ຂອງຄະນະປະຈຳພັກນະຄອນຫຼວງວຽງຈັນ ແລະ ມອບມະຕິຕົກລົງດັ່ງກ່າວໃຫ້ບັນດາໜ່ວຍພັກ ໂດຍແນໃສ່ປັບປຸງບູລະນະການຈັດຕັ້ງພັກ ຕາມທິດທາງການປັບປຸງການຈັດຕັ້ງຮາກຖານພັກ ໃຫ້ມີຄວາມປອດໃສ, ເຂັ້ມແຂງ, ໜັກແໜ້ນຢ່າງແທ້ຈິງ ແລະ ສາມາດນຳພາຊີ້ນຳວຽກງານວິຊາສະເພາະຂອງຂະແໜງການເງິນໃຫ້ມີປະສິດທິຜົນສູງຂຶ້ນ, ເຊິ່ງມີທັງໝົດ 10 ໜ່ວຍພັກດັ່ງນີ້. ໜຶ່ງ, ໜ່ວຍພັກສ່ວຍສາອາກອນປະຈຳນະຄອນຫຼວງວຽງຈັນ. ສອງ, ໜ່ວຍພັກຄັງເງິນປະຈຳນະຄອນຫຼວງວຽງຈັນ. ສາມ, ໜ່ວຍພັກພາສີປະຈຳນະຄອນຫຼວງວຽງຈັນ. ສີ່, ໜ່ວຍພັກຂະແໜງຈັດຕັ້ງ ແລະ ບໍລິຫານ. ຫ້າ, ໜ່ວຍພັກຂະແໜງກວດກາລັດ. ຫົກ, ໜ່ວຍພັກຂະແໜງງົບປະມານແຫ່ງລັດ. ເຈັດ, ໜ່ວຍພັກຂະແໜງແຜນການ ແລະ ສະຖິຕິ. ແປດ, ໜ່ວຍພັກຂະແໜງຄຸ້ມຄອງບັນຊີ. ເກົ້າ, ໜ່ວຍພັກຂະແໜງຈັດຊື້ຈັດຈ້າງ. 10, ໜ່ວຍພັກຂະແໜງຄຸ້ມຄອງຊັບສິນແຫ່ງລັດ. ໃນຕອນທ້າຍກອງປະຊຸມ ໄດ້ຮັບຟັງຄຳໂອ້ລົມຊີ້ນຳຂອງທ່ານຮອງເຈົ້າຄອງນະຄອນຫຼວງວຽງຈັນ ເພື່ອເປັນເຂັມທິດເຍືອງທາງໃນການຈັດຕັ້ງປະຕິບັດໃນຕໍ່ໜ້າ.